ກັນແບບລາວໆ ພົບກັນກິນເຫຼົ້າຂາວ ເຂົ້າໜຽວຈ້ຳປາແດກ ໃຜວ່າແມ່ນເລື່ອງແປກ ໃຜວ່າແມ່ນເລື່ອງແປກ ສະບາຍດີທ່ານຜູ້ຊົມທີ່ເຄົາລົບ ແກ້ວວິລາ ຫອມສົມບັດ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການທຳກິນຢູ່ທີ່ລາວເນາະ. ແນ່ນອນເມື່ອທຸກທ່ານມາພົບກັບໜຸ່ມແກ້ວ ມາພົບກັບທີມງານຂອງພວກເຮົາ ພວກເຮົາຈະນຳພາທຸກທ່ານໄປເສາະສະແຫວງຫາແຫຼ່ງຕົ້ນຕໍຂອງອາຫານເນາະ ຫຼືວ່າເສາະສະແຫວງຫາຄວາມຮູ້ທີ່ຄຽງຄູ່ກັບຄວາມແຊບຊ້ອຍຈາກທາງລາຍການຂອງພວກເຮົາ. ເຊິ່ງວ່າມື້ນີ້ແກ້ວມາຢູ່ທີ່ບ້ານໃໝ່ເນາະ ບ້ານໃໝ່ເມືອງສີໂຄດຕະບອງເຮົານັ້ນເອງເນາະ ເພື່ອວ່າມາຢູ່ທີ່ຟາມກຸ້ງ ໜູນາເນາະ ເຊິ່ງວ່າເຮົາຈະນຳຄວາມຮູ້ດີໆຂອງຟາມກຸ້ງເນາະ ທັກສະໃນການລ້ຽງກຸ້ງໃສ່ບໍ່ຊີເມັນ ມາໃຫ້ກັບທຸກໆທ່ານໄດ້ສຶກສາຮຽນຮູ້ນຳກັນ. ເຊິ່ງວ່າເລື່ອງລາວມື້ນີ້ຈະເປັນຈັ່ງໃດ ດຽວຈັກໜ່ອຍເຮົາຊິໄປຫາທາງທ່ານນຸເນາະ ເພິ່ນວ່າຊາວກະເສດຕະກອນໄວໜຸ່ມທີ່ເພິ່ນກຳລັງເຫັນແວບໆຢູ່ ເພິ່ນກຳລັງໄຈ້ກຸ້ງກັນຢູ່. ດຽວເຮົາຈະໄປຫາເພິ່ນ ແລ້ວກະຕິດຕາມເອົາຄວາມຮູ້ໄປນຳກັນທ່ານຜູ້ຊົມ. ເມຍມີເວລາຕຳແພ ຜົວມີເວລາສານແຫ ສານມອງຫາປາລ່າເນື້ອ ຍາມຊີ້ນມາປາໄດ້ ສະບາຍລາບກ້ອຍຊອຍເສືອ. ໄກ່ ໄກ່ ໄກ່ປ່າ ໄກ່ປ່າ ໄກ່ປ່າເຮັດຫຍັງ? ພໍດີມາຮອດບ່ອນນີ້ແຫຼະ. ສະບາຍດີ ສະບາຍດີນຸ. ຢາກແນະນຳໃຫ້ທ່ານຜູ້ຊົມໄດ້ຮູ້ຈັກກັບນຸເນາະ ເພື່ອເປັນນ້ອງຊາຍ ນ້ອງຮັກຂອງເຈົ້າອີກທ່ານໜຶ່ງ. ໃຫ້ນຸແນະນຳຕົວອີກບາດໜຶ່ງແດ່ ຊື່ແທ້ໆວ່າຈັ່ງໃດ? ແທ້ວ່າຊື່ອະນຸວົງ ຫຼວງໄຊເນາະ ບ້ານເກີດກໍຢູ່ບ້ານຂຽວວັດເນາະ ດຽວນີ້ກໍອາໄສຢູ່ສີໄຄ ແລ້ວມາເຮັດຟາມຢູ່ບ້ານໃໝ່. ຢູ່ຫຼາຍບ້ານເນາະ ມັນກໍເກີດ ແລ້ວເຮົາກໍຢູ່ ແລ້ວກໍ ເກີດຢູ່ ແລ້ວກໍມາອາໄສ ມາເຮັດຟາມຢູ່ນີ້ ເພາະມັນໃກ້ແຫຼ່ງນ້ຳ ໃກ້ແຫຼ່ງນ້ຳທຳມະຊາດ ໃກ້ນ້ຳຂອງ ໃກ້ຫຍັງ ມັນກໍສະບາຍ ເວລາເຮົາຊິເຮັດອ່າງກຸ້ງອີ່ຫຍັງຕ່າງໆ ຫຼືວ່າມັນກໍດິນມັນກໍກວ້າງແດ່. ນີ້ເປັນດິນເຮົາເອງເລີຍບໍ່? ນັ້ນລະ ດິນເຮົາເອງຄັບ ເປັນທີ່ວ່າຈັ່ງໃດ ເຊົ່າຕໍ່ຈາກລັດຖະບານເນາະ ບໍ່ມີໃບຕາດິນ. ໂອ້ ຄວາມໝາຍວ່າດິນແຄມນ້ຳເປັນດິນນຳໃຊ້. ນັ້ນລະ ດິນນຳໃຊ້. ທີ່ຈິງແລ້ວນະ ຄືນຸເວົ້າກິນວ່າ ການທີ່ເຮົາຈະລ້ຽງກຸ້ງ ບໍ່ວ່າຈະເປັນກຸ້ງເນາະ ເປັນສັດນ້ຳອື່ນໆ ຂໍແຕ່ເປັນສັດນ້ຳເນາະ ຢູ່ໃກ້ແຫຼ່ງນ້ຳໄດ້ແຮ່ງດີ. ຕ້ອງໃກ້ແຫຼ່ງນ້ຳທຳມະຊາດ ເພາະວ່ານ້ຳຂອງນີ້ມັນເປັນນ້ຳທີ່ວ່າຄ່ອນຂ້າງຈະ ທຽບໃສ່ເບິດປະເທດລາວນີ້ກໍຄ່ອນຂ້າງຈະ ຄິດວ່າເດ້ ໃນສ່ວນໂຕອາດຈະເປັນແມ່ນ້ຳທີ່ວ່າມັນບໍ່ບົກແຫ້ງ ນ້ຳມັນກໍສະອາດດີ ແລ້ວກໍສາມາດລ້ຽງໄດ້ ຄ່າ pH ຂອງມັນເນາະ ກໍຢູ່ໃນເກນມາດຕະຖານປະມານ 7 ຫາ 8 ແລ້ວກໍນ້ຳມັນກໍສະອາດດີ ເຮົາກໍເຫັນໄດ້ເນາະ ຊ່ວງໜ້າແລ້ງມັນຊິໃສ ໃສຄືນ້ຳປະປາເລີຍແຫຼະ ໃສ. ແມ່ນໆໆ ແຕ່ວ່າຊ່ວງທີ່ມັນຂຸ່ນນີ້ ມັນກໍສາມາດຕົກຕະກອນພາຍໃນ 4 ມື້ 5 ມື້ ມັນກໍເລີ່ມກັບມາໃສ ຕົກຕະກອນໄວ. ຕະກອນມັນໃຫຍ່ ມັນກໍເລີຍ ມັນໜັກ ມັນໜັກແລ້ວມັນຕົກໄວ ຕົກໄວ. ເຮົາໃສ່ເກືອ ໃສ່ເກືອ ເພີ່ມເກືອເຂົ້າໄປ ມັນກໍຕົກໄວ. ອ້າວ ຕ້ອງໄດ້ເພີ່ມບໍ່? ແມ່ນລະ ແລ້ວເກືອທະເລນີ້ແຫຼະ. ກຸ້ງມັນຢູ່ໄດ້ຫວາ? ກຸ້ງມັນຕ້ອງເຄັມໆໜ້ອຍໜຶ່ງອ້າຍ ເຄັມໆໜ້ອຍໜຶ່ງ ເວລາເຮົາໄປຜັດມັນພໍດີແຊບເລີຍ. ຖາມແທ້ນຸ ແຕ່ກີ້ນີ້ເຄີຍຮັກແພງກັນມາເນາະ ປັດຈຸບັນນີ້ ເອົາຖາມອາຊີບກ່ອນ ປັດຈຸບັນນີ້ອາຊີບຫຼັກໆເຮັດຫຍັງກັນ? ກໍເຮັດວຽກກັບລັດເນາະ ເປັນນັກຄົ້ນຄວ້າ ເຮັດຢູ່ສະຖາບັນຄົ້ນຄວ້າເສດຖະກິດແຫ່ງຊາດ. ມີເວລາໄດ້ເບິ່ງແຍງສັດລ້ຽງບໍ່? ປະເພດກຸ້ງ ປະເພດປາ ປະເພດໄກ່? ກໍຄັນແມ່ນເວົ້າເລື່ອງເວລານີ້ກໍເກືອບຊິບໍ່ມີເນາະ ຈັນຮອດສຸກກໍ 8 ໂມງເຊົ້າ 5 ໂມງແລງ ບາງມື້ກໍຖ້າມີວຽກດ່ວນໆກໍອາດຈະ 10 ໂມງ 12 ໂມງ ເນາະ ຕາມເກນມາດຕະຖານທົ່ວໄປໃນການ ເຮັດວຽກ. ວັນເສົາວັນທິດ ຖ້າສົມມຸດມີຮັບແຂກກໍບໍ່ວ່າງ ລວມໆແລ້ວກໍເກືອບຊິບໍ່ມີເວລາ. ເອົ້າ ສົມມຸດວ່າບໍ່ມີເວລາເປີເຊ ເຫັນນຸລ້ຽງນີ້ເນາະ ບໍ່ວ່າຈະເປັນກຸ້ງ ເຂົາວ່າກຸ້ງລັອບສເຕີນ້ຳຈືດເນາະ ແມ່ນລະ ກຸ້ງ ແລ້ວກໍປາຄາບຊີ້ ສ່ວນຫຼາຍມັນຈະເປັນສັດທີ່ວ່າເຮົາຕ້ອງໄດ້ເອົາໃຈໃສ່ດູແລເບິ່ງແຍງນີ້ ມັນລອດໄດ້ຈັ່ງໃດ? ທີ່ຈິງແລ້ວສັດທຳມະຊາດຂອງມັນແມ່ນລະບົບນິເວດໃນນ້ຳມັນສຳຄັນ. ຖ້າເຮົາຈັດລະບົບນິເວດໃນນ້ຳມັນໄດ້ ແລ້ວມັນມີອາຫານຢູ່ໃນນ້ຳ ມັນມີແຮ່ທາດມັນ ບາງເທື່ອເຮົາອາດຈະບໍ່ໄດ້ເກືອເຫຍື່ອ. ຄືປາຄາບເຮົາກໍເກືອມື້ລະສອງເທື່ອ ປົກກະຕິຕ້ອງໄດ້ເບິ່ງ ເຮັດລະບົບກອງນ້ຳ ເຮັດເບິດທຸກຢ່າງ. ມັນກໍຄືຄົນເຮົານັ້ນແຫຼະ ຖ້າແມ່ນສົມມຸດວ່າເຮົາກິນອາຫານທີ່ເປື້ອນແດ່ ສະອາດແດ່ ສະຫຼັບກັນໄປ ມັນກໍມີພູມຕ້ານທານ. ຖ້າແມ່ນເຮົາກິນແຕ່ອາຫານສະອາດ ແລ້ວມາເຈີຂອງເປື້ອນ ມັນກໍເຈັບທ້ອງ. ເອົາຊິ ເຮົາຊິໄປເບິ່ງອ່າງປາຄາບກ່ອນ. ທີ່ຈິງເຮົາມາເລື່ອງກຸ້ງເນາະ ແຕ່ຕອນນີ້ເຮົາຊິໄປເບິ່ງລະບົບນິເວດຢູ່ໃນຟາມແຫ່ງນີ້ກ່ອນເນາະ. ຟາມອາດຈະນ້ອຍ ແຕ່ວ່າການຈັດການລະບົບນິເວດຂອງເພິ່ນນີ້ ຫວັງວ່າມັນເປັນເຄັດລັບຄວາມຮູ້ທີ່ຫຼາຍໆທ່ານຢາກຈະຮູ້ກັນແນ່ນອນ. ໄປ ທ່ານຜູ້ຊົມ ເຮົາຊິພາໄປເລາະເບິ່ງກັນ. ດຽວໄປເບິ່ງກັນເລີຍ. ຢູ່ກັນແບບລາວໆ ພົບກັນກິນເຫຼົ້າຂາວ ເຂົ້າໜຽວຈ້ຳປາແດກ. ນີ້ທ່ານຜູ້ຊົມ ກ່ອນໜ້າທີ່ແກ້ວຈະມາຄືນໜຶ່ງນີ້ ມື້ຄືນນີ້ນີ້ ຢູ່ນີ້ຟ້າລົມຝົນຕົກແຮງບໍ່? ແຮງ ແຮງ ແຮງຫຼາຍ. ເຮົາມາສັງເກດເບິ່ງຕົ້ນ ເຮົາຢືນຢູ່ກ້ອງຕົ້ນອາໂວຄາໂດ ຕົ້ນອາໂວຄາໂດນີ້ທ່ານຜູ້ຊົມ ເບິ່ງດູຄວາມອຸດົມສົມບູນຂອງນ້ຳ ແລະ ຂອງດິນນະ ຕົ້ນບັກໃຫຍ່ ເປັນດົກອີກແລ້ວ ເຕັມຕົ້ນອີກ. ກໍບໍ່ໄດ້ເຮັດຫຍັງຫຼາຍນະ ມີແຕ່ປູກຢ່າງດຽວ ບໍ່ໄດ້ໃສ່ຝຸ່ນ. ບໍ່ໄດ້ໃສ່ຝຸ່ນອີກ ນ້ຳຈາກອ່າງຊຸ່ງລົງມາໃສ່ເນາະ ມັນເປັນນ້ຳດີ. ກໍເສຍຫາຍໜັກເຕີບເນາະ ມື້ຄືນເນາະ ເບິ່ງໝາກຕະກຽງ ໝາກຕະກຽງທີ່ເພື່ອນບ້ານເພິ່ນເອີ້ນວ່າຫຍັງເກາະ ໝາກຊົມພູ ໝາກຕະກຽງຫຼົ່ນເຕັມພື້ນເລີຍ. ໂອ້ ເປັນຫຍັງ? ໄດ້ເຄື່ອງກົດລົງ. ເປັນຈັ່ງໃດ? ນອນ. ນີ້ກໍຄືອ່າງປາຄາບທີ່ແກ້ວກັບນຸໄດ້ເວົ້າມາຫວ່າງກີ້ນີ້ວ່າ ລະບົບນິເວດຂອງນ້ຳ ສັງເກດເບິ່ງຈະເຫັນສີນ້ຳເປັນສີຂຽວນະທ່ານຜູ້ຊົມເນາະ. ສີຂຽວນີ້ໝາຍຄວາມວ່ານ້ຳນີ້ດີແລ້ວແມ່ນບໍ່? ກໍຖືວ່າດີ 100% ບໍ່ ກໍບໍ່ເຖິງຂັ້ນວ່າດີ 100% ເນາະ. ເປັນ ເຖິງຢູ່ໃນຂັ້ນລະບົບນິເວດທີ່ວ່າເໝາະສົມ ເໝາະສົມທີ່ວ່າຢູ່ໄດ້ນະ. ມື້ເຊົ້ານີ້ລອງແທກເບິ່ງຄ່າ pH ຢູ່ປະມານ 7.5 ແລ້ວກໍຄ່າອັລຄາລາຍຢູ່ປະມານ 150. ແຕ່ວ່າມາດຕະຖານຂອງຄ່າ pH ຂອງນ້ຳນີ້ນະ ມັນຈະຢູ່ໃນ ປະມານ 7.5 ຫາ 8.5 ພໍດີງາມ. ມາດຕະຖານຂອງເພິ່ນເລີຍ. ນັ້ນແຫຼະ ສັດນ້ຳນີ້ຈະຢູ່ປະມານນີ້ ແລ້ວກະພວກອັລຄາລາຍຫຍັງຕ່າງໆນີ້ກະຢູ່ປະມານ 100 ຫາ 200 ກາຍນັ້ນໄປກະອັນຕະລາຍ ຫຼຸດໄປກະແຮ່ທາດບໍ່ພໍ. ໂຕທີ່ແທກນີ້ມັນເປັນເຄື່ອງມີຂາຍຕາມທ້ອງຕະຫຼາດ. ນັ້ນລະ ມີຂາຍຕາມທ້ອງຕະຫຼາດ. ສັງເກດເບິ່ງງ່າຍໆເນາະ ມັນຊິມີໄຮແດງຢູ່ໃນນ້ຳ. ເວລາຝົນຕົກລົງປຶບ ມັນຊິມີໄຮແດງ. ໄຮແດງ ໄຮແດງນີ້ເປັນອາຫານ ເປັນອາຫານປາ ຊັ້ນເລີດເລີຍແຫຼະ. ມັນຈະມີແມງໄມ້ນ້ອຍໆທີ່ຢູ່ໃນນ້ຳ ເປັນສັດນ້ຳຫັ້ນນະທ່ານຜູ້ຊົມເນາະ. ອັນນ່າ ບໍ່ອີ່ຫຼີແທ້ ຄັນນ້ຳບໍ່ດີບໍ່ສະອາດ ບໍ່ດີບໍ່ສະອາດ ບໍ່ມີອາກາດແທ້ໆນະ ຄ່າ pH ບໍ່ສົມບູນແທ້ນະ ພວກນີ້ຈະບໍ່ເກີດ ບໍ່ເກີດແລ້ວເຮັດໃຫ້ປາເຮົາບໍ່ສົມບູນເນາະ. ໜຶ່ງມາ ປາຈະຄອດ ປານ້ອຍຈະຄອດ ຄອດ ຢູ່ໃນນີ້ ແຕ່ກ່ອນເຮົາທົດລອງເນາະ ທົດລອງເອົາປາມາປ່ອຍ ປາມາປ່ອຍ ແລ້ວເຮົາກໍເປີດພວກທີ່ເຫັນເປັນບັ້ງທີ່ເປີດລະບົບກອງນ້ຳ ແລ້ວມາສັງເກດເບິ່ງລະບົບກອງນ້ຳ ມັນທຳລາຍລະບົບນິເວດ ໂຕສັດນ້ອຍບໍ່ເກີດ ເລີຍລອງມອດລະບົບກອງ ປັ່ນແຕ່ອົກຊີຢ່າງດຽວ. ເຮົາໃຊ້ກອງແລ້ວມັນເຮັດໃຫ້ຈຸລິນຊີຕົວນັ້ນມັນຕາຍ. ເວລາຈຸລິນຊີຕົວນັ້ນມັນຕາຍແລ້ວ ລະບົບນິເວດພື້ນອ່າງມັນຊິບໍ່ຄ່ອຍດີ. ລະບົບນິເວດພື້ນອ່າງດີແລ້ວມັນຊິຂັບຖ່າຍ ເຂົາເຈົ້າເອີ້ນວ່າ ດຽວເຮົາມາເບິ່ງອີກມຸມໜຶ່ງ. ຄືຮູ້ກັນເນາະທ່ານຜູ້ຊົມເນາະ ແນ່ນອນຢູ່ແລ້ວ ຄັນເຮົາຈະໃນຈຸດເລີ່ມຕົ້ນທີ່ຢາກລ້ຽງໃສ່ອ່າງເນາະ ເຮົາກໍຕ້ອງເລີ່ມຕົ້ນໄປເຮັດອ່າງໃໝ່ ກໍຕ້ອງເລີ່ມຕົ້ນໄດ້ໝາກນ້ຳ ແຕ່ວ່າອ່າງເຮົາຊິເຮັດກວ້າງສ່ຳໃດ ເຮັດເລິກສ່ຳໃດ ໃຫຍ່ສ່ຳໃດເນາະ ໃສ່ນ້ຳປະລິມານສ່ຳໃດ ເໝາະກັບກຸ້ງຈັກໂຕ. ອັນນ່າ ອ່າງນີ້ຂອງນຸເຮັດນີ້ກວ້າງເທົ່າໃດ? ອ່າງຕົວນີ້ແມ່ນ 5 ຄູນ 5 5 ຄູນ 5 ສູງປະມານ 80 ເຊັນ. ເລື່ອງອ່າງນີ້ເຮົາຊິບອກໃຫ້ເລີຍວ່າ ທີ່ທົດລອງມາເນາະ ອ່າງຮູບສີ່ຫຼ່ຽມຍາວນີ້ ຊິບໍ່ຄ່ອຍໄດ້ຜົນດີເທົ່າອ່າງຮູບສີ່ຫຼ່ຽມຈັດຕຸລັດ. ຖ້າສົມມຸດວ່າພື້ນທີ່ຫຼາຍເນາະ ແນະນຳໃຫ້ເຮັດອ່າງຈັດຕຸລັດໄປເລີຍ. ອາດຈະແມ່ນ 2 ຄູນ 2 3 ຄູນ 3 4 ຄູນ 4 5 ແລ້ວແຕ່ເນື້ອທີ່. ແຕ່ຖ້າບໍ່ໄດ້ແທ້ໆ ກໍປະມານ 3 ຄູນ 5 3 ຄູນ 4 ໄປປະມານນີ້ ໃຫ້ມັນຢູ່ໃກ້ໆກັນ. ຖ້າມັນ 2 ຄູນ 4 ຫຼືວ່າມັນຊິ ຍາວກວ້າງ ຍາວກວ້າງບໍ່ທໍ່ກັນນີ້ ມັນຊິເປັນຫຍັງ? ຄວາມໝາຍຄື ອັນ ພື້ນທີ່ຂອງກຸ້ງ ກຸ້ງມັນຊິຕີພື້ນທີ່ເນາະ ໂຕໜຶ່ງ ຖ້າໂຕນ້ອຍມັນກໍຊິຢູ່ປະມານ 10 ຄູນ 10 ໂຕໃຫຍ່ຂຶ້ນມາມັນກໍຂຶ້ນ ຖ້າໂຕໃຫຍ່ແທ້ໆເນາະ ປະມານພໍ່ແມ່ພັນມັນກໍ 50 ຄູນ 50. ຄວາມໝາຍວ່າເຈົ້າຖິ່ນເນາະ ອັນນີ້ແມ່ນເຂດຂ້ອຍ. ເຂົ້າມາໃກ້ນີ້ແມ່ນກັດເລີຍ ມັນໃຊ້ກ້າມໜີບ. ໂອ້ ໜີບ ບາງເທື່ອກໍໜີບແລ້ວກໍກິນພ້ອມ ແລ້ວກໍໜີບກັນຕາຍເລີຍ. ກໍສົມພໍເນາະ ເຮົາຈະຄ່ອຍໄດ້ວ່າ ບາງຄົນລ້ຽງກຸ້ງກໍຈະໄດ້ແຍກກັນຢູ່ຄົນລະຄອກ ຄົນລະຄອກ ຄົນລະຄອກ. ແຍກ ສ່ວນຫຼາຍກໍຈະແຍກ ເພື່ອຄວາມສວຍງາມຂອງກຸ້ງ ກໍຈະຊິໄດ້ແຍກ. ສານມອງຫາປາລາເນື້ອ ຍາມຊີ້ນມາປ່າໃດ ສະບາຍລັບກ້ອຍຊອຍ. ນັ່ງໆໆ ຮອດເຮືອນຮອດຊານລະ ເຂົ້າມາອ່າງນ້ອຍ ໄປເຮັດຈັ່ງໃດມາ ຈັ່ງຄ່ອຍມາລ້ຽງກຸ້ງ? ກໍບໍ່ໄດ້ເຮັດຫຍັງ ຢູ່ລ້າໆ ຄັນແມ່ນບໍ່ຢູ່ລ້າໆ ກໍຄືຊິລ້ຽງບໍ່ໄດ້. ກໍຍ້ອນວ່າຢູ່ລ້າໆ. ທີ່ຈິງແລ້ວຫັ້ນແມ່ນເວລາເຮົາເຮັດວຽກເນາະ ເຮົາເຫັນດິນມັນເປົ່າ ແຕ່ກ່ອນລ້ຽງໄກ່ ໄກ່ລະຕາຍຫ່າ ໄກ່ຫຍັງ ເອີ້ນນະ ໄກ່ຕີ ໄກ່ພັນ ໄກ່ ກໍລ້ຽງຫຼາຍຢ່າງ. ໄກ່ແຈ້ ໄກ່ຕີ ໄກ່ແຈ້ ໄກ່ນ້ອຍຫັ້ນນະ. ປົກກະຕິເຂົາເຈົ້າບອກວ່າ 5 ປີ. ຍ່າງໄປເບິ່ງກຸ້ງກ່ອນ ໄປ ພາໄປເບິ່ງກຸ້ງແດ່ ມານີ້ຍັງບໍ່ເຫັນກຸ້ງຊ້ຳ. ດຽວເຮົາຈັບໄວ້ໃຫ້ເບິ່ງລະ ຕົວນີ້ແມ່ນອັນ ເວລາມັນໄຂ່ ໄຂ່ລະເຮົາເອົາຈັບມາໃສ່ໃນກະຕ່າໄວ້. ໂອ້ ເວລາປະສົມພັນກັນກໍບໍ່ໄດ້ຍາກ ເອົາໂຕທີ່ອາຍຸໄດ້ 4 ເດືອນ. ມີແລ້ວວະນີ້? ມີແລ້ວ ມີແລ້ວ ຢູ່ໃນ ດຽວເຮົາຈັບໃຫ້ເບິ່ງ. ເອີ ຕ້ອງໄດ້ ລະວັງໜ້ອຍໜຶ່ງ ມັນສູ້ ບໍ່ ມັນມັກສະຫຼັດໄຂ່. ໂອ້ ມັນມີໄຂ່ຢູ່ໃນທ້ອງແລ້ວບໍ່ນີ້? ຢູ່ກ້ອງນີ້. ໂອ້ ເດ້ໆໆ ໂອ້ ບໍ່ນີ້ແມ່ນບ່ອນຟັກໄຂ່ມັນເນາະ ອັນນີ້ ບ່ອນໄຂ່. ໂອ້ ຄັນເຮົາເຮັດນີ້ມັນລຽບຮ້ອຍແມ່ນບໍ່? ໂດຍ ແມ່ນລະ ມັນທິດແລ້ວກໍ ຈົບ ໄຂ່ເຫ່ຍໄປເລີຍ. ໂອ້ ເຫ່ຍນີ້ຕາຍບໍ່? ເຮົາຍັງບໍ່ມີລະບົບອະນຸບານໄຂ່ອອກຈາກບ່ອນ ລະບົບອະນຸບານມັນຕ້ອງເປັນຈັ່ງໃດ? ອັນນີ້ບໍ່ແມ່ນລະບົບອະນຸບານຫວາ? ຄືວ່າມັນແຕກ ໃຫ້ແມ່ມັນລ້ຽງເອງ ໃຫ້ແມ່ມັນຟັກກໍມີ. ໂອ້ ຄວາມໝາຍວ່າເຮົາເອົາມາຟັກເອງ. ທີ່ເຫັນມັນມີເຄື່ອງເປົ່າ ເປົ່າເອົາໄອ້ຊີ້ໃສ່ແລ້ວກໍເປົ່າ ໃຫ້ມັນປິ່ນ ໃຫ້ມັນໝູນຕະຫຼອດ ໝູນຕະຫຼອດ. ໂອ້ ແຕ່ວ່າຍັງບໍ່ລອງເຮັດ. ກໍຖືວ່າໂຕນີ້ເປັນ ເຂົາເອີ້ນວ່າແມ່ນຫ້ອງປະສູດ ຫ້ອງປະສູດເນາະ. ອັນນີ້ນີ້ພໍ່ພັນແມ່ພັນແທ້ໆ ແລ້ວນີ້ນະທ່ານຜູ້ຊົມນີ້. ໂດຍ ໂຕນີ້ໂຕຜູ້ ໂຕຜູ້ໃຫຍ່ ກໍເກືອບໃຫຍ່ທີ່ສຸດແລ້ວຢູ່ໃນຟາມເຮົານີ້. ໂອ້ ຂະໜາດກໍຢູ່ປະມານ 15 ຫາ 18 ເຊັນ. ມັນຍັງໃຫຍ່ໄດ້ອີກບໍ່ ກຸ້ງນ້ຳຈືດນີ້ ຫຼືວ່າຈັ່ງໃຫຍ່ສ່ຳນີ້ບໍ່? ໂຕນີ້ຍັງ ຍັງບໍ່ໃຫຍ່ເທື່ອ. ອາຍຸມັນຫາກໍຢູ່ປະມານ 7-8 ເດືອນ. ມັນຊິໃຫຍ່ເຕັມກຳລັງມັນແທ້ໆນີ້ຢູ່ປະມານປີກວ່າໆ. ຖ້າມັນໃຫຍ່ໆ ມັນ ໃຫຍ່ສຸດທີ່ເຂົາເຈົ້າເຄີຍອັນເຫັນ ທີ່ຈັບໄດ້ແມ່ນ 35 ເຊັນ. ທີ່ຄົນເຄີຍລ້ຽງໄດ້ນີ້ຊິຢູ່ປະມານ 25 ເຊັນ. ທີ່ຄົນລ້ຽງໄດ້ ທີ່ລ້ຽງເນາະ ທີ່ລ້ຽງ ແຕ່ວ່າຢູ່ນຳທຳມະຊາດນີ້ກໍບໍ່ວ່າ ຢູ່ນຳທຳມະຊາດຢູ່ 35 ເຊັນ. ວ່າໂຕນີ້ເປັນໂຕຜູ້ ສັງເກດໄດ້ງ່າຍໆ ຄືໂຕໃຫຍ່ ກ້າມມັນແດງໆຢູ່ນີ້. ເພາະວ່າມັນຈະມີແດງໆຢູ່ຂ້າງເນາະ ມີຫູຢູ່ຕິ ມີຕິ່ງນ້ອຍໆຢູ່ຂາ. ເບິ່ງຈັ່ງຊີ້ກໍຮູ້ແລ້ວວ່າເປັນຕົວຜູ້. ບາງໂຕມັນກໍຊິເປັນຜູ້ເມຍ ກໍຈະເອີ້ນສອງເພດ. ເອົ້າ ມັນກໍຊິມີກ້າມແດງ ມີຕິ່ງ ແລ້ວກໍມີຮູຢູ່ກ້ອງ. ກໍສາມາດປະສົມພັນໄດ້ ແລ້ວກໍເປັນໄຂ່ໄດ້. ອ້າວ ຜູ້ກໍໄຂ່ໄດ້ ເມຍ ຕົວແມ່ກໍໄຂ່ໄດ້. ແຕ່ວ່າສຳລັບສ່ວນໂຕທີ່ເຄີຍລ້ຽງມານີ້ ທີ່ສັງເກດເບິ່ງມັນນີ້ ມັນກໍແຜ່ພັນງ່າຍ. ແລ້ວມັນກໍໂຕໃຫຍ່. ມັນເໝາະແກ່ການລ້ຽງຫຼາຍກວ່າ ເໝາະແກ່ການລ້ຽງຫຼາຍກວ່າ. ແລ້ວໂຕນີ້ໂຕແມ່ ໂຕນີ້ໂຕແມ່ ມີຫູຢູ່ກ້ອງ ຫູຢູ່ກ້ອງ. ດຽວນັ່ງຂໍ ນັ່ງກ່ອນຈັກບາດ. ບໍ່ເມື່ອຍ ບໍ່ ບໍ່ເມື່ອຍ. ໄລຍະທີ່ເອົາມານີ້ ເອົາມານີ້ ຄັນເຮົາລ້ຽງໃສ່ອ່າງເນາະ ທີ່ຜ່ານມາໄປໃນບໍ່ເນາະ ເຮົາຈະຮູ້ແລ້ວວ່າຢູ່ໃນບໍ່ດິນນະ ໃຊ້ເວລາດົນປານໃດ ໄດ້ຈັກເດືອນກວ່າຈະໄດ້ມາເປັນ ກວ່າຈະລ້ຽງໃຫຍ່ຈົນວ່າໄດ້ມີລູກມີເຕົ້ານະ. ແຕ່ວ່າຢູ່ໃນອ່າງນີ້ແນ່ນອນ ເວລາມັນຈະບໍ່ຄືກັນ. ເຮົາລ້ຽງໃສ່ອ່າງຊິແມ່ນອີກດົນບໍ່? ສຳລັບຢູ່ບ່ອນອື່ນເນາະ ຢູ່ບ່ອນອື່ນ ທີ່ເຄີຍລ້ຽງມາ ທີ່ເຄີຍຖາມ ຖ້າຊິປະສົມພັນໄດ້ນະ ຂະໜາດປະມານ 10 ຫາ 12 ເຊັນນີ້ ເຂົາເຈົ້າໃຊ້ເວລາປະມານ 4 ເດືອນເຖິງ 5 ເດືອນ. 4 ເດືອນແມ່ນໄລ່ຕັ້ງແຕ່ ບໍ່ແມ່ນຕັ້ງແຕ່ແລກເກີດເດ້ ລົງເດືອນ ຕັ້ງແຕ່ອາຍຸມັນໄດ້ປະມານເດືອນໜຶ່ງ ຫຼືປະມານ 2 ເຊັນເຖິງ 3 ເຊັນ ແລ້ວລ້ຽງໄປອີກ 4 ເດືອນ ຈຶ່ງຄ່ອຍໄດ້ປະສົມພັນ. ແຕ່ວ່າສຳລັບຢູ່ໃນ ໝາຍຄວາມວ່ານະ ຫຼັງຈາກມັນລົງເດືອນແລ້ວ ເລີ່ມນັບແຕ່ມື້ມັນລົງເດືອນໄປເດືອນໜຶ່ງ ເດືອນໜຶ່ງ ລວມທັງໝົດປະມານ 5 ເດືອນ. 5 ເດືອນ 5 ເດືອນ ລວມທັງໝົດຕັ້ງແຕ່ມື້ເປັນໄຂ່ ບໍ່ ລວມຕັ້ງແຕ່ມື້ມັນລົງຍ່າງໄດ້ປະມານ 5 ເດືອນ ຈຶ່ງຄ່ອຍສາມາດປະສົມພັນໄດ້. ປະສົມພັນນີ້ຄືຕ້ອງເອົາ ຂະໜາດກຸ້ງບໍ່ສຳຄັນ ບໍ່ສຳຄັນ ອາຍຸຢ່າງດຽວ. ເຖິງເຈົ້າຊິໃຫຍ່ ບາງໂຕທີ່ວ່າລ້ຽງຢູ່ໃນບໍ່ດິນທີ່ມັນໃຫຍ່ໄວເນາະ ໂຕໃຫຍ່ໆ ຈັບມາ ຫຼາຍຄົນຖາມ ໂອ້ ຂ້ອຍເອົາຈັບກຸ້ງມາປ່ອຍໃສ່ກັນໄດ້ເດືອນກວ່າໆນະ ມັນຄືບໍ່ປະສົມພັນ. ເຮົາກໍເລີຍບອກແນະນຳລາວວ່າ ອາດຈະປ່ຽນຄູ່ ບາງເທື່ອມັນຈີບກັນບໍ່ໄດ້ເດ້. ຕົວແມ່ບໍ່ຍອມ ບາງເທື່ອຕົວແມ່ໃຫຍ່ກວ່າຊີ້ນະ. ປ່ອຍໃຫ້ມັນເລືອກກັນເອງໄດ້ບໍ່? ກໍຕ້ອງໄດ້ເອົາຕົວຜູ້ຫຼາຍໆ ເອົາຕົວຜູ້ໃສ່ຫຼາຍໆ ເອົາຕົວຜູ້ ສົມມຸດວ່າເຮົາຊິລ້ຽງ 10 ໂຕເນາະ ຕົວຜູ້ສີ່ໂຕ ຕົວແມ່ຫົກໂຕ ປະມານນີ້ນະ ແມ່ນເໝາະສົມແລ້ວ. ຖ້າມັນໃສ່ຕົວຜູ້ໜ້ອຍ ມັນຈີບກັນບໍ່ຕິດ ມັນກໍບໍ່ຍອມໃຫ້ຕົວແມ່ເຊີງຄືກັນ. ໂອ້ ກັນໜ້າມັນກໍເລືອກ ບາງເທື່ອບາງຄົນກໍຢາກໄດ້ແບບປະລິມານແບບ ເອົາຕົວແມ່ຈັກຫ້າໂຕ ຕົວຜູ້ຕົວໜຶ່ງຊີ້ນະ ຕາມສູດ. ໂອ້ ຕາມສູດ. ບາງເທື່ອຄັນມັນຕົວຜູ້ ຕົວແມ່ມັນບໍ່ມັກຕົວຜູ້. ເຮົາປ່ອຍໃສ່ອ່າງໃຫຍ່ບໍ່? ສົມມຸດວ່າຄັນເປັນໂຕແມ່ ເຮົາປ່ອຍໃສ່ນີ້ ເຮົາໃສ່ອ່າງໃຫຍ່ຫຼືອ່າງນ້ອຍ? ໃສ່ຈັ່ງໃດກໍໄດ້ ຖ້າປະສົມພັນຊື່ໆນີ້ ໃສ່ແທ່ງສ້າງກໍໄດ້ ໃສ່ແທ່ງສ້າງ ກໍໄດ້ ອ່າງແບບເຮົາລ້ຽງສະບາຍ ເວລາປະສົມພັນ ເວລາພັກລູກກຸ້ງ ອ່າງນ້ອຍ. ແຕ່ວ່າຖ້າລ້ຽງໃຫ້ໃຫຍ່ແທ້ໆນີ້ ຕ້ອງແມ່ນອ່າງຈະຕຸລັດ ໃຫ້ໃຫຍ່. ເປັນອະນຸບານລູກກຸ້ງບໍ່ ລ້ຽງອັນພໍ່ແມ່ພັນ ເພາະພັນນີ້ ມັນໃສ່ອ່າງນ້ອຍ ເພື່ອບໍລິຫານຈັດການງ່າຍ. ຄືວ່າກະຕ່ານີ້ກໍສຳຄັນຄືກັນເດ້ ຄັນຕາມຄວາມຄິດອ້າຍເດ້ເນາະ ເພາະວ່າຫຍັງ ຜູ້ທີ່ມີພື້ນທີ່ຈຳກັດ ຜູ້ທີ່ມີພື້ນທີ່ຈຳກັດໃຊ້ກະຕ່ານີ້ ສາມາດຈະລ້ຽງກຸ້ງໄດ້ຫຼາຍໂຕ ຍ້ອນກະຕ່າ ແລ້ວກໍແຜ່ພັນກຸ້ງໄດ້ຫຼາຍໂຕ. ແມ່ນລະ. ບໍ່ຈຳເປັນວ່າເຮົາຊິໄປໃສ່ອ່າງ ຕ້ອງແມ່ນພື້ນທີ່ໃຫຍ່ໆ ແລະ ປ່ອຍອິດສະຫຼະໃຫ້ກຸ້ງ ເຮົາໃສ່ກະຕ່າ ມັນປະຢັດ ມັນປະຢັດງົບປະມານ ຖ້າຜູ້ທີ່ມີງົບປະມານຈຳກັດຫັ້ນນະ. ໜຶ່ງ ປະຢັດງົບປະມານ ປະຢັດພື້ນທີ່ ປະຢັດພື້ນທີ່ ແລ້ວກໍປະຢັດເວລາໃນການທີ່ເຮົາຊິມາກວດສອບເບິ່ງກຸ້ງແຕ່ລະໂຕ ແຕ່ລະໂຕ. ແມ່ນໆ ເວລາເຮົາຈັບຂຶ້ນມາ ຄືມື້ກີ້ນີ້ແຫຼະ ເຮົາຈັບຂຶ້ນມາປຶບ ແລ້ວເຮົາກໍສາມາດເບິ່ງໄດ້ເລີຍ ກວດສອບໄດ້ເລີຍ ກວດສອບໄດ້ເລີຍ ແຕກຫຼືບໍ່ແຕກ. ແມ່ນລະ. ແຕ່ວ່າກະຕ່ານ້ອຍມັນກໍໄປ ກະຕ່າໃຫຍ່ກໍດີຄືກັນ ມັນມີພື້ນທີ່ກວ້າງ ແຕ່ວ່າມັນກໍເຮັດໃຫ້ກຸ້ງມັນໄດ້ຜ່ອນຄາຍ ແຂງແຮງ ແຂງແຮງ. ແຕ່ວ່າເຮົາໃຊ້ກະຕ່ານ້ອຍມັນປະຢັດງົບຊື່ໆດອກ ອື່ນກໍບໍ່ໄດ້ມີບັນຫາ. ແຕ່ວ່າທີ່ຈິງແລ້ວ ຖ້າໃຫ້ດີແທ້ໆ ມັນຂັງແຍກດ່ຽວ ແຍກດ່ຽວໃຫ້ກຸ້ງມັນລົງຈາກທ້ອງແມ່ມັນເອງ ລູກກຸ້ງມັນຊິແຂງແຮງ. ໂອ້ ໃຫ້ມັນມີໄຂ່ກ່ອນຫວາ ແລ້ວເຮົາຈະຄ່ອຍມາເອົາເຂົ້າກະຕ່າ ຫຼືວ່າອັນນ່າ ຕ້ອງມີໄຂ່ກ່ອນແລ້ວຈຶ່ງຄ່ອຍເຂົ້າກະຕ່າ ຫຼືວ່າອັນນ່າ ເອົາມາກະຕ່າແລ້ວມັນຊິມີໄຂ່ອອກມາ? ບໍ່ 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 ມັນຕ້ອງມີໄຂ່ກ່ອນແລ້ວຄ່ອຍແຍກມາໃສ່ກະຕ່າ ເພາະວ່າມັນຕ້ອງປະສົມພັນກັນກ່ອນນະ. ແລ້ວສິ່ງໂຕ ເຮົາຍັງບໍ່ທັນເກັ່ງພໍໄປປະສົມພັນທຽມມັນໄດ້. ແລ້ວໂຕທີ່ອ້າຍເຫັນ ໂຕທີ່ນຸເອົາມາໃຫ້ເບິ່ງນີ້ແມ່ນ ໂຕນ້ອຍຫວາ? ໂຕນີ້ແມ່ນລຸ້ນໃດຂອງມັນນີ້? ມັນຊິມີອັນລຸ້ນດຽວກັນ ລຸ້ນດຽວກັນ ລຸ້ນດຽວກັນ ແມ່ນລະເກີດ ໂຕໃຫຍ່ໆນີ້ບໍ່ແມ່ນເປັນເລືອດຊິດ ເປັນໂຕຊິດ ເປັນໂຕພິການ ເປັນໃຫຍ່ ບໍ່ ບໍ່ ພວກກຸ້ງນີ້ມັນຊິເປັນຈັ່ງຊີ້ ໜຶ່ງມາມັນກໍຄືຄົນນັ້ນແຫຼະ ຜູ້ສູງ ຜູ້ຕ່ຳ ຜູ້ຈ່ອຍ ຜູ້ຕຸ້ຍ ກໍລື່ນກັນປະມານອາຍຸປະມານອາທິດດຽວ. ໂຕນີ້ຄົນລະແມ່ ຫຼືວ່າແມ່ດຽວ? ຄົນລະແມ່ ຄົນລະແມ່. ສະເພາະເຮົາເລືອກມາໃຫ້ກໍເບິ່ງນີ້ກໍປະມານສາມອ່າງ. ຢາກຖາມຕື່ມອີກບັດນີ້ວ່າ ອາຫານເດ ເຮົາລ້ຽງກັນຈັ່ງໃດ? ໂອ້ ເຮົາລ້ຽງກັນມື້ໜຶ່ງ ລືມບອກເລື່ອງອາຫານໄປເລີຍເນາະ. ອາຫານນີ້ກໍຄືຄົນກິນນີ້ແຫຼະ. ກິນອາຫານເມັດຈົມ ອາຫານເປັນປາເນາະ ປາທຳມະຊາດນີ້ນະ ປາທີ່ບໍ່ໄດ້ປຸງແຕ່ງ ທີ່ບໍ່ໄດ້ຫຍັງ ປາເປັນໂຕຕອນໆນີ້ ເຮົາຊອຍໃຫ້ມັນກິນກໍໄດ້ເນາະ. ໄຂ່ຕົ້ມນີ້ນະ ໄຂ່ຕົ້ມ ໄຂ່ຕົ້ມ ສອງ ອີ່ຫຍັງແດ່ທີ່ວ່າເຮົາກິນປະຈຳ ຊີ້ນ ຊີ້ນມັນກໍກິນຄືກັນ ຄືຄົນເຮົາກິນ. ແຕ່ວ່າເຮົາເອົາໄປໃສ່ມະເກືອເລີຍຫວາ? ຜັກບົ້ງ ຜັກກາດ ໝາກກ້ວຍ. ແລ້ວບັດນີ້ ມື້ໜຶ່ງຈັກຄາບເກືອ? ຖ້າຢາກໃຫ້ມັນໃຫຍ່ໄວກໍຕ້ອງສອງ ສອງຄາບ. ເຊົ້າແລງຫຼືສວຍແລງ? ເຊົ້າສວຍ ເຊົ້າກັບເດິກ ຫົວແລງກັບເດິກ. ມັນກິນຕອນຄ່ຳກຸ້ງ. ໂອ້ ຄືວ່າຕອນສວຍມັນຈະບໍ່ກິນ? ຕອນສວຍຄືມັນຊິບໍ່ກິນເລີຍ ກິນກໍໜ້ອຍຫຼາຍ ໜ້ອຍຫຼາຍ. ຄັນແມ່ນຈະໃຫ້ມັນກິນກໍຄືຕ້ອງເຮັດແບບມືດໆ ທຶບໆ ຫົ່ມໆ ເນາະ ເນາະ. ແລ້ວທ່ານຜູ້ຊົມ ສຳລັບເລື່ອງລາວ ຫຼືວ່າລາຍລະອຽດຕ່າງໆ ທີ່ທ່ານຜູ້ຊົມຫຼາຍໆທ່ານເນາະ ທີ່ວ່ານຸໄດ້ເລົ່າມື້ນີ້ກໍອາດເຂົ້າໃຈແດ່ ແລະ ຫຼາຍໆທ່ານກໍຍັງບໍ່ເຂົ້າໃຈ ແລະ ຍັງຢາກສຶກສາຮຽນຮູ້ເພີ່ມຕື່ມອີກເນາະ ກໍຢ່າລືມເດີ ຝາກໄວ້. ດຽວຈະໃຫ້ນ້ອງຊາຍເພິ່ນຝາກສະຖານທີ່ເນາະ ແລະ ກໍເບີໂທ ສຳລັບທ່ານໃດທີ່ຢາກຈະຊື້ ຢາກຈະມາສຶກສາຮຽນຮູ້ ກໍມາຕິດຕໍ່ຫາທາງໂນ້ນ ບອກສະຖານທີ່ບ້ານ ແລະ ກໍເບີໂທໃຫ້ທ່ານຜູ້ຊົມໄດ້ເນາະ. ແມ່ນໃຜຢາກມາຮຽນຮູ້ເນາະ ກໍບອກກ່ອນເລີຍແລ້ວກັນວ່າ ເຖິງວ່າເຈົ້າຊິມີກຸ້ງຢູ່ແລ້ວເນາະ ຫຼືວ່າຊິໄປຊື້ກຸ້ງນຳຄົນອື່ນມາກໍແລ້ວແຕ່ ແຕ່ວ່າມັນມີບັນຫາ ກໍຖາມກໍລົມກັນໄດ້ ບໍ່ມີບັນຫາ ເພາະວ່າເຮົາເປັນຈຸດປະສົງແມ່ນໃຫ້ຄວາມຮູ້ຢູ່ແລ້ວນະ. ເຮົາມີຄູ່ມືໃຫ້ ມີເວັບໄຊໃຫ້ເຂົ້າໄປເບິ່ງ ແລ້ວກໍມີເພຈ ເພຈເຮົາຕິດຕາມຂ່າວກັນຕະຫຼອດ ເພຈເຮົາກໍກຸ້ງກ້າມແດງ ໜູນາຟາມ. ເຈົ້າ ເບີໂທລະສັບກໍ 55778588 ເພາະວ່າສະຖານທີ່ກໍຕັ້ງຢູ່ບ້ານໃໝ່ເນາະ ໄປທາງເກົ້າລ້ຽວໜອງດາ ກາຍໄປໜອງດາ ແມ່ນໃຜເຄີຍມາຖ້ຳພະຊິຮູ້ຈັກເນາະ. ຢູ່ປາກຊ້າຍມືຕິດນ້ຳຂອງ ຢູ່ໃນຮ້ານອາຫານໜູນານີ້ເລີຍ. ຢູ່ແຄມທາງຈະມີປ້າຍລະ ຮ້ານອາຫານໜູນາ. ແມ່ນລະ ຮ້ານອາຫານໜູນາ ທາງ ເຂົ້າມາໃນຮ້ານອາຫານເລີຍ. ເຈົ້າ. ເອົາເປັນວ່າຄັນແມ່ນໃຜສົນໃຈແທ້ໆເນາະ ລາວບອກວ່າເບິ່ງຈາກລາຍການ ທຳກິນຢູ່ທີ່ລາວ ທຳກິນຢູ່ທີ່ລາວເນາະ ຊ່ອງລາວສະຕາ ເວລາເທົ່າໃດອ້າຍ? ເວລາ 20 ໂມງຫາ 20 ໂມງ 30 ທຸກໆວັນພະຫັດ. ໂດຍ ບອກມາລະອຽດແບບນີ້ເລີຍ ແລ້ວດຽວເຮົາມີສ່ວນລົດໃຫ້. ສ່ວນລົດໃຫ້ ແຕ່ວ່າສ່ວນລົດລາຄາເທົ່າໃດນັ້ນ ດຽວໂນລາວລົດໃຫ້ພິເສດແນ່ນອນ. ພິເສດ ພິເສດຫຼາຍ ຫຼາຍກວ່າຂາຍທົ່ວໄປແນ່ນອນ. ເຈົ້າ ເຈົ້າ ເຈົ້າ. ແລ້ວມີບໍລິການສົ່ງເຖິງທີ່ ແລ້ວກໍຜູ້ຢູ່ຕ່າງແຂວງສົ່ງຟຣີ. ແຄ່ໂທມາບອກວ່າ ຂ້ອຍເບິ່ງຢູ່ລາວສະຕາເດີ ຢູ່ລາຍການ ທຳກິນຢູ່ທີ່ລາວ ທຳກິນຢູ່ທີ່ລາວ ເນາະ ບໍລິການສົ່ງຟຣີແນ່ນອນ ຈາກ ສົ່ງຟຣີ ໜູນາ ໜູນາ ໜູນາຟາມ ໂດຍ ຟາມກຸ້ງກ້າມແດງເນາະ. ມື້ນີ້ກະເຮົາກະໄດ້ຄວາມຮູ້ບໍ່ຫຼາຍກໍໜ້ອຍເນາະ ຈາກນ້ອງຊາຍນຸ ທີ່ໃຫ້ຄວາມຮູ້ເລື່ອງກຸ້ງເນາະ ຫຼາຍໆຢ່າງເນາະ ທຸກຢ່າງກໍຕ້ອງໄດ້ໃຊ້ຄວາມພາກພຽນພະຍາຍາມເນາະ ບໍ່ແມ່ນວ່ານຸວ່າເຮົາບໍ່ມີເວລາ ເຮົາສາມາດລ້ຽງໄດ້ ແຕ່ວ່າຢູ່ໃນຈຳນວນທີ່ວ່າບໍ່ມີເວລານັ້ນ ກໍຕ້ອງມີເວລາໃຫ້ເພິ່ນສັກຈັກ 50% ຂອງເວລາທີ່ເຮົາມີຢູ່ເນາະ ມາເບິ່ງມາແຍງມາບົວລະບັດເນາະ ທ່ານຜູ້ຊົມເນາະ. ນີ້ກໍຝາກກັນໄວ້ ທຸກຢ່າງ ເສົາອາທິດກໍໄດ້ ເສົາອາທິດ ທຸກຢ່າງບໍ່ແມ່ນເລື່ອງງ່າຍທ່ານຜູ້ຊົມ ແລະກໍບໍ່ແມ່ນເລື່ອງຍາກທີ່ຢາກຈະເຮັດເນາະ ທ່ານຜູ້ຊົມເນາະ. ຝາກກັນໄວ້ ມື້ນີ້ຂໍຂອບໃຈນຸຫຼາຍໆ ທີ່ສະຫຼະເວລາອັນມີຄ່າມາໃຫ້ທີມງານພວກເຮົາໄດ້ຖ່າຍທຳ ແລະເກັບກຳຄວາມຮູ້ດີໆໄປຊີ້. ເຂົ້າໜຽວຈ້ຳປາແດກ ໃຜວ່າແມ່ນເລື່ອງແປກ ໃຜວ່າເປັນເລື່ອງໃໝ່ ບໍ່ແມ່ນເລື່ອງຂອງໃຜ ຫາກເປັນເລື່ອງຂອງລາວ.